ໂອ້ ມັນລຸງພົນມາສັງຄະທານ ໂອ້ ມາແຊວກັນນັ້ນ ຍາມບຸນ. ສາທຸ ການປັດໄຈເດີ ໃຫ້ໝູ່ນຳທານເພິ່ນ ນ້ຳມົນເທິງໆໜ້ອຍ ໄປໝູ່ນຳທານ ໄປໝູ່ນຳທານເພິ່ນ ເພິ່ນເວົ້າຢູ່ຫັ້ນ ພໍໄດ້ເວົ້າ ຄົນມາສັງຄະທານຫຼາຍບ້ານ ມາສັງຄະທານຢູ່ວັດ. ຫຼວງພໍ່ມາຈາກບ້ານນາພວງເດີພີ່ນ້ອງເດີ ມານຳກັນຫຼາຍຄົນ ພ້ອມດ້ວຍອອກຕົນຍາດໂຍມ ຂອບຄຸນ ຂອບຄຸນ. ມາສັງຄະທານພີ່ນ້ອງ ວັດບ້ານໜອງແດງ ຫຼາຍວັດມາເຕົ້າໂຮມກັນ ມາສັງຄະທານ ຫາລາຍໄດ້ ຫາລາຍໄດ້ສ້າງໂຮງຮຽນ. ໂຊກດີເກືອບຖືກ ກໍຖືວ່າຮຽນ ສະຫວັດດີ ການແລ້ວ ເຮົາແບ່ງເອົາສ່ວນເພິ່ນໃຊ້ໜີ້ເກົ່າ ລ້ຽງບິດາມານດາ ນະ ລ້ຽງຜູ້ມີ ໄປຕັ້ງວັດຢູ່ໂນ້ນເລີຍ ໂນ້ນຫີນເລີຍ. ໃຊ້ໜີ້ເກົ່າໃຫ້ໜີ້ໃໝ່ ສ່ວນທີ່ລືມໆ ຍັດໃສ່ປາກງູເຫົ່າ ເພິ່ນວ່າ ຜູ້ຊາຍຫາເງິນບໍ່ໄດ້ ຍັດໃສ່ປາກງູເຫົ່າ ອັນນີ້ ປາກງູເຫົ່າຄືຫຍັງ? ປາກເມຍ. ຄັນບໍ່ຍັດໃຫ້ ບໍ່ຫາໃຫ້ ບໍ່ໃສ່ມືໃຫ້ ໂອ້ ກັດເລີຍ ກັດເລັກກັດນ້ອຍແຕ່ລະມື້. ໂອ້ ວັດເພິ່ນນະ ປຸກໃສ່ຫີນດານເລີຍ. ປຸກໃສ່ຫີນດານຄັກ. ທາງຄະນະບ້ານດັ່ງແທ້ໆເດີ ພ້ອມດ້ວຍຄະນະທັງຫ້າທ່ານເດີ ໄດ້ມາຮອດມາເຖິງແລ້ວ ຄະນະບ້ານ ບ້ານດັ່ງແທ້ໆ ມີປັດໄຈຢູ່ 100,000 ກີບ ສາທຸ ແມ່ໄຂ່ ແມ່ໄຂ່ ບ້ານນາອຸດົມເດີ ມີປັດໄຈຢູ່ 50,000 ກີບ. ສັງຄະທານເພນ ຫຼາຍວັດເພິ່ນມາສັງຄະທານເພນ ຫຼາຍໆວັດ. ຍັງກຳຊອງຢູ່ ຈັກໜ້ອຍຈຶ່ງຊິເອົາ ເພິ່ນວ່າ. ແມ່ຍ່າລຳທຽນ ສ່ວນມາກ ພົມມະສຸຂະ ແມ່ຍ່າລຳທຽນ ພົມມະສຸຂະ ບ້ານດອນສະອາດເດີ 50,000 ກີບ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ແມ່ຍ່າລຳທຽນ ເປັນໄປຫໍແຈກເດ້ 10 ປີຢ່າໄດ້ໜາວ 20 ປີຢ່າໄດ້ໄຂ້ ໃຫ້ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊ ໃຫ້ແກ່ລູກແກ່ຫຼານ ກາບສະບາຍດີແມ່ລູກ. ເພິ່ນກໍມາແຕ່ຄື ເອົາເງິນມາໃຫ້ເນາະ ເຮັດຈັບມືນຳພ້ອມນະ ຢູ່ດີມີແຮງເດີເຈົ້າລູກເດີ 10 ປີຢ່າໄດ້ໜາວ 20 ປີຢ່າໄດ້ໄຂ້ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຊອງລວມບ້ານນັ້ນແທ້ໆເດີ ໄດ້ມາຮອດມາເຖິງແລ້ວ. ເຫັນພີ່ນ້ອງເກີດໄພ ນະ ທຸກບໍ່ມີເສື້ອຜ້າ ຝາເຮືອນເພກໍພໍຢູ່ເນາະແມ່ໃຫຍ່ ແມ່ນບໍ່? ທຸກບໍ່ມີເຂົ້າຢູ່ທ້ອງ ນອນດີຢູ່ບໍ່ເປັນ. ຄືຊິເປັນຊອງລວມບໍ່ ຫຼືວ່າຈັ່ງໃດ ບ້ານໜອງຜື. ຍະຖາພອນ ເຈົ້າຄະນະເຂດນ້ຳຖ້ວມ ຮ່ວມອະນຸໂມທະນາ ເປັນປັດໄຈ 100,000 ກີບ ສາທຸ ຂໍຂອບຄຸນ ຂອບຄຸນນະ ພະເດດພະຄຸນປະທານ ນະ ໃຫ້ຢູ່ດີມີສຸກ ຢູ່ດີມີແຮງ ເປັນຮົ່ມໂພໃຫຍ່ ຮົ່ມໄຊທອງ ໃຫ້ພະພິກສຸສົງ ອົງສາມະເນນຊາວພຸດທະບໍລິສັດ ນະ ໄດ້ເພິ່ງພາອາໄສຮົ່ມເຢັນເດີ ຂ້ານ້ອຍ ນະ. ເພາະສະນັ້ນ ນະ ເຮົາມີໂປຣແກຣມຄືມື້ນີ້ວັນທີ 23 ຖວາຍສັງ ສຸ ແປວ່າດີ ນັກຂັດຕະນີ້ແປວ່າເລີກມື້ ເລີກງາມຍາມດີ ເລີກງາມຍາມດີນັ້ນຄືອີ່ຫຍັງ? ບໍ່ແມ່ນວ່າມື້ວັນຟູວັນຈົມ ແຕ່ເປັນຂະນະຈິດຂອງຈິດດວງນັ້ນໆ ຈິດຄົນນັ້ນໆ. ທີ່ຊິຄິດດີ ເວົ້າດີ ແລະ ເຮັດດີ ນັ້ນຄືເລີກງາມ ແລະ ຍາມດີ. ເລີກຊິງາມ ຍາມຊິດີ ມື້ມັນດີຈັ່ງໃດກໍຕາມ ຖ້າຄົນນັ້ນໄປເຮັດຊົ່ວ ຜົນຊົ່ວກໍເກີດຂຶ້ນ. ນີ້ຄຳສອນຂອງພະພຸດທະເຈົ້າຂອງເຮົາ ບໍ່ໄດ້ໄຫວ້ດິນຟ້າອາກາດ ແຕ່ຄຳສອນຂອງພະສາສະດາຂອງເຮົາສອນແນວໃດ? ອັດຕະຫິ ອັດຕະໂນ ນາໂຖ ໂຂ ຫິ ນາໂຖ ປະໂລ ສີຍາ ນະ ເຈົ້າຂອງເປັນທີ່ເພິ່ງຂອງເຈົ້າຂອງ ດີເຈົ້າຂອງເຮັດ ເຈົ້າຂອງກໍໄດ້ຮັບຜົນດີ, ຊົ່ວທີ່ເຈົ້າຂອງເຮັດ ເຈົ້າຂອງກໍໄດ້ຮັບຜົນດີ. ບໍ່ມີຜີ ບໍ່ມີເທວະດາ ບໍ່ມີມານ ພົມ ຍົມ ຍັກ ທັງໃດເຮັດໃຫ້ເຮົາ. ສິ່ງທີ່ເຮົາໄດ້ຮັບຢູ່ຕອນນີ້ນັ້ນຄືຜົນກຳຂອງເຮົາ, ການກະທຳຂອງເຮົາ ຈາກຜູ້ໜຶ່ງສູ່ຜູ້ໜຶ່ງ. ເພາະສະນັ້ນ ພຸດທະສາສະໜາຈຶ່ງໃຫ້ເຊື່ອເລື່ອງກຳ. ກຳນັ້ນຄືການກະທຳ. ເຮັດດີເອີ້ນວ່າກຳດີ, ເຮັດຊົ່ວເອີ້ນວ່າກຳຊົ່ວ ຫຼືວ່າບາບກຳນະ. ຖ້າເຮັດຊົ່ວເອີ້ນວ່າບາບກຳ, ຖ້າເຮັດດີເອີ້ນວ່າກຸສົນລະກຳ ແມ່ໃຫຍ່. ກຸສົນນັ້ນແປວ່າສະຫຼາດ, ແນວຄິດຂອງຄົນສະຫຼາດຕ້ອງເຮັດສິ່ງທີ່ສະຫຼາດ, ບໍ່ແມ່ນສິ່ງທີ່ໂງ່ເຫງົາ. ສິ່ງທີ່ໂງ່ເຫງົານັ້ນຄືເຮັດໃຫ້ເຈົ້າຂອງຕົກໄປໃນອະບາຍຍະພູມທັງສີ່ ຄືມີເປດ ອະສຸລະກາຍ ສັດນະລົກ ສັດເດຍລະສານ. ເຮັດໄປດ້ວຍອຳນາດຂອງຫຍັງ? ສາທຸ ສາທຸ ສາທຸ. ຍອດເລີຍ ເປັນອາຍຸແກ່ໄປແລ້ວໜ້ອຍ. ເຊີນເດີ ຫຍັບກັນເຂົ້າມາເນາະ ຢູ່ທາງເບື້ອງຫຼັງ ນະຄູທາງຫຼັງນະ ເພິ່ນປ້ອນ 200,000 ກີບບໍ່? ຮະ? ໂອ້ ເຊີນເດີ. ແມ່ສອນ ພອນມະນີ ພ້ອມຄອບຄົວ ເພິ່ນກໍວ່າ 100,000 ກີບເນາະ. ສາທຸ ສາທຸ ສາທຸ. ປ້າເທືອງ ນາຄຳ ພ້ອມຄອບຄົວ 200,000 ໂອ້ 20,000 ກີບເນາະ. ສາທຸ. ປ້າມູນ ປ້າມູນ ພ້ອມຄອບຄົວເນາະ ນາຄຳຄືກັນ ອີກ 30,000 ກີບ. ສາທຸ. ແມ່ໄລ ບ້ານນາພະຍອມ ພ້ອມລູກຫຼານ 100 ບາດ. ສາທຸ. ແມ່ຕຽງ ບາດນີ້ແມ່ຕຽງ 20,000 ກີບ, ແມ່ແກ້ວ 30,000 ກີບ, ແມ່ລົດ 20,000 ກີບ, ແມ່ວົນ ນາວົນເນາະ ນາວົນ ນາໄພ 50 ບາດ, ແມ່ວີ 40 ບາດ, ແມ່ໄພ 10,000 ກີບ, ແມ່ທອງມີ 40 ບາດ, ແມ່ເສີນ 10,000 ກີບ, ແມ່ອອນອີກ 20 ບາດເນາະ. ຂໍອະນຸໂມທະນານຳເດີ. ສາທຸ. ສາຍັນ ບາດນີ້ເນາະ ສາຍັນເດີ ສາຍັນລືມສັນຍາ ເພິ່ນວ່າ ທາງນາຄຳເນາະ ຂອງຄອບຄົວຂອງເພິ່ນ 100 ບາດ. ສາທຸ. ມາ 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 ໃຫ້ເຮົາມີໂອກາດທຳບຸນໃຫ້ທານເນາະ ພາກັນເຮັດເອົາແຫຼະເນາະ ຄົນມີໂອກາດ. ເອົາ ມື້ນີ້ກະນາງນິກເນາະ ນາງນິກ ນາພວກເໜືອ ພ້ອມຄອບຄົວອີກ ພ້ອມຄອບຄົວຂອງເພິ່ນເດີ ນາງນິກເດີ 50,000 ກີບ, ແມ່ວັງ ນາພວກອີກ 10,000 ກີບເນາະ. ສາທຸ. ແລ້ວກະແມ່ຕອງ ແມ່ຕອງ ນາພວກ 10,000 ກີບ, ແມ່ເຕ ແມ່ເຕຕະວັນ ນາພວກອີກ 10,000 ກີບ, ແມ່ພວງ ນາພວກ 10,000 ກີບ, ແມ່ສຸພາວັນ ນາພວກ 20,000 ກີບ, ແມ່ນ້ອຍ ນາອຸດົມ 20,000 ກີບ, ແມ່ມີນາ ນາມີນາເນາະ ນາມີນາ ນາອຸດົມ 20,000 ກີບ, ແມ່ວິ ນາພວກອີກ 10,000 ກີບ, ແມ່ເຄືອ ນາພວກ 10,000 ເອົາຄວາມນາງພຸ້ນເນາະ ກະ 20,000 ກີບ. ອັນນີ້ກະມີຄອບຄົວແມ່ຂັນທະລີ ກະ 100 ບາດ. ເອົາ ສາທຸ ສາທຸ ສາທຸ. ອາຈານພໍ່ໃຫຍ່ສິລະວັດເຮົາກະ 60,000 ກີບ. ເອົາ ສາທຸ ສາທຸ ສາທຸ. ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ຫາຍທຸກຫາຍໂສກ ຫາຍໂລກຫາຍໄພ. ຄອບຄົວນາງເຄນກະ 50,000 ກີບ. ເອົາ ສາທຸ ສາທຸ ສາທຸ. ຄອບຄົວນາງຕອງກະ 50,000 ກີບ. ເອົາ ສາທຸ. ອັນນີ້ກະພໍ່ໃຫຍ່ລ້ຽງເນາະ. ໂອ້ ຄືບໍ່ເຫັນພໍ່ໃຫຍ່ລ້ຽງເນາະ. ໂອ້ ເພິ່ນບໍ່ສະບາຍເນາະ ບໍ່ທັນໄດ້ ກະ 50,000 ກີບ. ເອົາ ພໍ່ໃຫຍ່ຂອງເຮົາກະ 50,000 ກີບເນາະ. ເອົາ ຂໍໃຫ້ເປັນບຸນເປັນກຸສົນເດີ ຫາຍທຸກຫາຍໂສກຫາຍໂລກ. ໂຮງງານນາງແຂກບໍ ໂຮງງານຫຍັງລະ ໂຮງງານເຟີນິເຈີບໍ. ຈະບອກວ່າ